ນິທານສາມສ່ຽວ. ແຕ່ກີ້ແຕ່ກ່ອນ ໃນປ່າດົງແຫ່ງໜຶ່ງ ໄດ້ມີໝາຈອກ, ລີງ ແລະ ເສືອ ທີ່ເປັນສ່ຽວກັນອາໄສຢູ່. ຢູ່ມາມື້ໜຶ່ງ ໄດ້ມີແມ່ຍິງທີ່ຖືພາໄດ້ 6 ເດືອນ ຍ່າງເດີນທາງເຂົ້າມາເຮັດໄຮ່ຢູ່ໃນດົງແຫ່ງນີ້. ເມື່ອທ້າວລີງເຫັນ ກໍຄິດຢາກກິນເດັກໃນທ້ອງຂອງນາງ, ແຕ່ກໍໄດ້ແຕ່ຄິດ ເພາະເຮັດຫຍັງບໍ່ໄດ້. ເມື່ອຮອດຍາມແລງ ນາງກໍກັບບ້ານ, ສ່ວນສາມສ່ຽວກໍພາກັນນອນຢູ່ກ້ອງຮົ່ມໄມ້. ພໍຕື່ນເຊົ້າມາ, ໝາຈອກຈຶ່ງເລົ່ານຳລີງ ແລະ ເສືອວ່າ, ມື້ຄືນນີ້ເຮົາຝັນວ່າໄດ້ກິນລູກໃນທ້ອງນາງຄົນນັ້ນເດ້. ເສືອກໍຕອບວ່າ, ເຮົາກໍຝັນຄືກັນ. ສ່ວນລີງຈຶ່ງໄດ້ຮ້ອງຂຶ້ນວ່າ, ເຮົາກໍຝັນຄືກັນ. ເສືອ ແລະ ໝາຈອກເລີຍຖາມວ່າ, ໂຕຝັນຫຍັງ? ລີງຕອບ, ເຮົາຝັນໄດ້ກິນເມຍພະຍາອິນ. ແລ້ວສາມສ່ຽວກໍເວົ້າເປັນສຽງດຽວກັນວ່າ, ພວກເຮົາຝັນວ່າເຮົາໄດ້ກິນ, ຕ້ອງໄດ້ກິນຫຼືບໍ່ໄດ້ກິນ? ສາມສ່ຽວຖຽງກັນ, ຝັນກິນ ແຕ່ບໍ່ໄດ້ກິນ. ສະນັ້ນ, ລີງຈຶ່ງໃຈຮ້າຍແລ້ວໄປຫາພະຍານົກເຄົ້າ. ນົກເຄົ້າໄດ້ແນະນຳວ່າ, ຖ້າພວກເຈົ້າຊິກິນ, ພວກເຈົ້າຕ້ອງໄປໃຫ້ພະຍາອິນຕັດສິນ. ສາມສ່ຽວກໍພາກັນໄປຫາພະຍາອິນ. ໝາຈອກ ແລະ ເສືອກໍເລົ່າຄວາມຝັນໃຫ້ພະຍາຟັງ. ເມື່ອພະຍາອິນໄດ້ຟັງແລ້ວ, ພະຍາອິນກໍເຫັນດີໃຫ້ກິນຕາມຄວາມຝັນ. ໃນທັນໃດນັ້ນ, ລີງໄດ້ເວົ້າຂຶ້ນວ່າ, ມື້ຄືນນີ້ຂ້ານ້ອຍກໍຝັນຄືກັນ, ບໍ່ຮູ້ວ່າພະຍາອິນຊິໃຫ້ກິນຫຼືບໍ່? ພະຍາອິນກໍຖາມຂຶ້ນວ່າ, ຊັ້ນເຈົ້າຝັນວ່າໄດ້ກິນຫຍັງ? ລີງຕອບວ່າ, ຂ້ານ້ອຍຝັນວ່າໄດ້ກິນເມຍພະຍາອິນ. ເມື່ອພະຍາອິນໄດ້ຍິນແນວນັ້ນ, ພະຍາອິນກໍເກີດຄິດໃຈຮ້າຍ ແລະ ຄິດເສຍດາຍເມຍ, ຈຶ່ງບອກໃຫ້ລົບລ້າງຄຳຝັນວ່າ, ຕັ້ງແຕ່ມື້ນີ້ເປັນຕົ້ນໄປ, ຖ້າຝັນວ່າໄດ້ກິນ, ຈະບໍ່ໄດ້ກິນເດີ້. ຈາກນັ້ນມາເຖິງປັດຈຸບັນ, ແມ່ນຜູ້ໃດຝັນກິນແນວໃດ, ແມ່ນຈະບໍ່ໄດ້ກິນຫຍັງເລີຍ. ນິທານເລື່ອງນີ້ສອນໃຫ້ຮູ້ວ່າ ຄວາມຈິງບໍ່ເປັນເໜືອນດັ່ງຄວາມຝັນ.